ອະນຸກຳປິມັງປະສັງ. ນະມະຕຸ ລັດຕະນານຸພາເວນະ ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ ຂໍນ້ອມຖວາຍຄວາມເຄົາລົບມາຍັງພະມະຫາເຖລານຸເຖລະ ພໍ່ແມ່ຄູບາອາຈານທຸກອາດທຸກອົງ. ຂໍຈະເລີນພອນ ຈະເລີນສັດທາມາຍັງອອກຕົນຍາດໂຍມພຸດທະບໍລິສັດທັງຫຼາຍ. ໃນຂະນະນີ້ຍາດໂຍມຈະໄດ້ຮັບຟັງການເຊີນພະເວດເຂົ້າເມືອງ ເນື່ອງໃນງານບຸນພະເວດເທດມະຫາຊາດ ຢູ່ທີ່ວັດລາວພຸດທະຄັນຕິ ເມືອງສະນີວິລ ລັດຈໍເຈຍ ຊຶ່ງມື້ນີ້ເປັນມື້ທຳອິດ ແລ້ວກະມື້ອື່ນເປັນມື້ຟັງເທດເບິດມື້ ແລ້ວກະໃສ່ບາດ ແລ້ວກະພິເສດ. ກໍຂໍຂອບອົກຂອບໃຈນຳສັດທາຍາດໂຍມທີ່ມາຮ່ວມການເຊີນພະເວດເຂົ້າເມືອງໃນຕອນແລງຂອງວັນນີ້ ແລ້ວກໍຂໍອະນຸໂມທະນາສາທຸການນຳໂຍມພໍ່ແກ້ວ ລິດພະຈັນ ໄດ້ສະແດງບົດບາດເປັນຕົວລະຄອນ ກໍຄືພະຍາບໍລົມມະສີສົນໄຊ, ໂຍມແມ່ມາໄລພອນ ລິດພະຈັນ ສະແດງບົດບາດເປັນນາງຜຸດສະດີ ແລ້ວກໍຂໍອະນຸໂມທະນາພໍ່ອອກ ກິ່ງ ອິນທິລາດ ສະແດງບົດບາດເປັນພະຍາເວດສັນດອນ, ແມ່ອອກຜຸດສະດີ ສະແດງບົດບາດເປັນນາງມັດທີ ແລ້ວກະຫຼານນ້ອຍ ຫຼານຊາຍເອເດນ ສະແດງບົດບາດເປັນທ້າວສາລີ ແລ້ວກະຫຼານເອຣີນາບໍ ສະແດງບົດບາດເປັນນາງກັນຫາ ແລ້ວກະພໍ່ອອກມອນ ສະແດງບົດບາດເປັນພາມຊູຊົກ ແລ້ວກະແມ່ອອກທັນ ສະແດງບົດບາດເປັນນາງອະມິຕະຕາ. ລຳດັບຕໍ່ໄປກໍຂໍເຊີນຍາດໂຍມໄດ້ຮັບຟັງການເຊີນພະເວດເຂົ້າເມືອງ ຊຶ່ງການເຊີນພະເວດເຂົ້າເມືອງ ພະອາຈານທັງສອງອົງຈະໄດ້ປະຄັບປະຄອງ ແລ້ວກະໃຊ້ສຽງເປັນສຽງພະຍາເວດສັນດອນກັບພະຍາບໍລົມມະສີສົນໄຊ. ອາດຕະມາພາບເອງຊື່ວ່າພະອາຈານຄຳພູ ມີລະຍົມ ອົງທີ 1 ຈະໄດ້ເປັນສຽງພະຍາບໍລົມມະສີສົນໄຊ ກໍຄືຜູ້ເປັນພໍ່ ຈະມາເຊີນພະເວດເຂົ້າເມືອງ ແລ້ວກະອົງທີ 2 ຜູ້ນັ່ງຕິດກັບພະອາຈານ ກໍຄືພະອາຈານມະຫາຄຳມະນີ ເດີນທາງມາຈາກເມືອງພິດສເບີກ ລັດແມສຊາຊູເຊັດ ຈະໄດ້ເປັນສຽງພະຍາເວດສັນດອນ. ລຳດັບຕໍ່ໄປກໍຂໍໃຫ້ອອກຕົນຍາດໂຍມຈົ່ງໄດ້ຕັ້ງໃຈຟັງເປັນລຳດັບສືບຕໍ່ໄປ. Respect to the most venerable Mahasangha and friends in Dhamma, ladies and gentlemen. At this time, I would like to invite everyone to listen the inviting of Prince Vessantara back to the city. I would like to thank you everyone to participating and the people who are acting in this story. The first one, thank you so much, Mr. Gail in Litpajan, who are playing the Phaboroma Sisonsai, the father of Prince Vessantara. And thank you, Mae Malaiporn Litpajan, who played the Queen Phusadi, the mother of Prince Vessantara. And thank you to Po King Inthirat, who played the Prince Vessantara. And thank you so much, Mae Ok Phusadi, who played the Princess Mathi, the wife of Prince Vessantara. Thank you to Eden, who played Chari, the son of Prince Vessantara. And thank you, Arya, who played the Ganha, the prince of Vessantara daughter. And especially thank you, Po Ok Mon, who played the Brahmin or Susok. And thank you, Mae Than, who played the Amitata, the wife of Susok. Inviting Prince Vessantara means respectful welcoming the Prince Vessantara to return the city. This reminds us of his great generosity and kindness, and remind the people who make the merit and practice the giving generosity. It means help the people remember the great virtue of the Bodhisattva before becoming the Buddha. Now, please allow everyone to listen carefully to the sermon about inviting the Prince Vessantara back to the city. And the sermon will be given by the two venerable monks. The first monk, myself, Ajahn Kampu, who come from Wichita, Kansas, and the second monk, my brother monk, Ajahn Mahakamani from Pittsburgh, Massachusetts. Now please listen with attention by the chanting with the Lao language. ໂອ້ຍ ຄືເປັນຈັ່ງຊີ້ເນາະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາ ສຳພຸດທັດສະ. ຈະເລີນສຸກທຸກຖ້ວນໜ້າ ສັດທາທ່ານຈະເລີນດີ ໃນມື້ນີ້ໃຜລັກໜີໃຫ້ເປັນໜອນ ຜູ້ໃດນັ່ງທົນໃຫ້ບຸນລົ້ນ ດົນດົນຈຶ່ງມາພໍເຫັນກັນດັ່ງເທື່ອ ຢ່າຟ້າວໜີເມືອກ່ອນພະ ແມ່ນຄວາມບາງໃຫ້ຄ່ອຍຄືນ ຂໍຄວາມສຸກຈົ່ງລາບລື່ນໃຫ້ເກີດແກ່ພວກເຮົາ ຜູ້ເອົາຕົນມາຟັງ ເວດລະວັງວຽນລ້ອມ ຜູ້ເພິ່ນຈ່ອຍຜອມກະໃຫ້ອ້ວນ ຜູ້ເຈັບເປັນໃຫ້ຫາຍປ່ວຍ ຜູ້ໃດເປັນໂລກຄວາມດັນ ໂລກເບົາຫວານ ໂລກໄຮຄໍເລສເຕີຣໍ ໃຫ້ຊ່ວງເຊົາສາເດີ ຖ້າບໍ່ເຊົາ ອາດຕະມາຊິເຊີນມັນມາເທດຊ່ອຍ ໃຫ້ສຽງຫວານຄືນ້ຳອ້ອຍ ດັ່ງກະໄຈນັນທະນາ ສັດທາໂຍມ ເນາະ ຜູ້ໃດຢາກລວຍກໍໃຫ້ລວຍສາເດີ ຜູ້ໃດເຖົ້າກໍຂໍໃຫ້ໜຸ່ມຄືນ ໃຜຜູ້ທຸກໂສກເສົ້າໃຫ້ເຈົ້າຊື່ນສົດໃສ ຜູ້ນອນໄຫຼໃຫ້ມີຄົນປຸກ ຜູ້ທຸກຈົນໃຫ້ລວຍເງິນລ້ານ ຜູ້ໃດເຈັບຂາ ແລະ ປວດທ້ອງໃຫ້ຊ່ວງເຊົາສາເດີ ຜູ້ບໍ່ງາມຍາມເຈົ້າເອ ໃຫ້ຄອງສະໝອງຕາ ເພິ່ນຜູ້ສວຍໂສພາ ໃຫ້ຕື່ມສວຍດອກພັນເທົາ ໃຜຜູ້ມັກເວົ້າຄືນເວົ້າຂວັນ ແລະ ອິດສາໝູ່ເປັນປະຈຳ ໃຫ້ຢຸດສາເດີ ຂໍໃຫ້ໂຍມທຸກທ່ານມາຟັງ ເຊີນພະເວດໃນວັນນີ້ ໃຫ້ມີແຕ່ຄວາມສຸກຄວາມຈະເລີນນັ້ນທະນາ ສາທາຍໂອມ. ທວມພວງຂ້າ ຈັ່ງຂໍກ່າວຕຳນານເລື່ອງນິທານເວດສັນດອນ ພວກນະຄອນກັນຕົນ ສົມມຸດຕົວຂ້າ ພະຍາບໍລົມສີຊົນໄຊ ເປັນຊື່ຊົງສະເຫວີຍລາຊສ້າງສິນລານພະນະຄອນ ດຽວນີ້ຕົກເຂດຮ້ອນ ລະດູເດັ່ນຄິມຫານ ຈັນທຸເຮມາແສງສ່ອງ ວະໂລທີ 9 ເມສາຍົນເດືອນ 5 ຊົນລະທາຟ້າຝົນຫຼັ່ງ ສະພະດວງດອກໄມ້ບາງບາງຈໍຈີ ບາງພອງມີໝາກຫຼົ່ນ ຜົນລະໝາກດົກໜາ ຂ້າຜູ້ເນົ່າສີປີ ຊິນັ່ງປ້ອງເປັນເຈົ້າ ແຕ່ວ່າຍັງຄິດເຖິງສັນຕະໂຣເຈົ້າ ຈອມທຳມະຫາເວດ ທີ່ຖືກລະເນດຈາກຫ້ອງ ໃຫ້ໄກບ້ານຜ່ານມາ ຂ້າຈຶ່ງພາພົນລ້ານພະເນຈອນນອນປາງ ສະເດັດມາຫຼາຍຄ່ຳມື້ ເຖິງພີ້ກໍເພື່ອບຸນ ໝາຍຈັກມາທູນນິວ ເຊີນຊວນລູກແກ້ວພອງ ໃຫ້ລະພະເວດຜະນວດໄວ້ ຄືນເຂົ້າສູ່ນະຄອນ ສອງບັງອ່ອນເປັນຫົວໜ້າ ພາພົນທ່ຽວທອງ ໄດ້ 12 ອາໂຄປິນີ ພ້ອມທັງຊ້າງ ແລະ ມ້າ ພາຫະນະລົດກຽນ ມີທັງປືນ ແລະ ໜ້າ ທັງດາບທະນູສິນ ວັນນີ້ມາເຖິງແລ້ວ ສຳນັກປ່າວົງກົດ ຈຶ່ງໄດ້ພາກັນລົດເຄື່ອງເຂົ້າລົງໄວ້ ແລ້ວຈຶ່ງພາກັນເຂົ້າໄປຫາເວດສັນດອນ ພະຍາເວດ ຍໍມືນົບນອບໄຫວ້ ປະນົມນິ້ວນັ່ງສະຫຼອນ ເມຍມິງເຂົ້າ ຄ່ອຍສະບາຍດີແດ່ຫຼື ເປັນຈັ່ງໃດແດ່ນໍ ອາຫານໄພສີຟ້າ ຍັງຄ່ອຍສັນຊອກໄດ້ ພໍໄດ້ໃສ່ຈັງຫັນບໍ່ເດ ສາມປະສັນຕົວຮ້າຍ ໃນເຂົານະບໍ່ຄວາຍ ເຂົາບໍ່ມາບຽນໄກ່ບຽນເຈົ້າພໍ່ລູກເລີ ອັນວ່າຜີເຜດຮ້າຍໄປປ່າພຽນພົງ ທັງສະກຸນາແນວນົກ ຄູ່ຄວັນສຽງກ້ອງ ກໍບໍ່ມາກວນຕ້ອງ ສອງເຄືອລູກອ່ອນ ອີ່ພໍ່ຫຼື ກັບທັງໂພຍພະຍາດຮ້າຍບໍ່ບຽນເຈົ້າ ດອກຈອມທຳລູກຂອງພໍ່ ຍັງຄອຍຢູ່ສະຫວັດສະດີ ດ້ວຍຄຸນທຳນຳມາເລື່ອມດີບໍ່ນໍ ພໍ່ແລະແມ່ທັງໄພພົນເມືອງ ຍັງຄິດເຖິງຫາພະລູກແກ້ວ ບຳເພັນພຽນສ້າງສິນສອງ ຢູ່ດົງພີນາ ຈຶ່ງໄດ້ພາພົນເດີນທາງມາທູນພູວະນາດ ຂໍໃຫ້ລະເພດຄາວນີ້ ພໍ່ຈຶ່ງເຊີນລູກແກ້ວເມືອທ້ອນດອກຄຳເອີຍ. ທ່ອນ ລູກເອີຍ ດຽວນີ້ພໍ່ມາເຊີນ ພ້ອມດ້ວຍພົນເສນາ ໄດ້ມາເຊີນເອົາລູກ ໃຫ້ລູກກັບເມືອຊາ ລູກເອີຍ. ບັດນີ້ ອາດຕະມາຈະໄດ້ສົມມຸດຊື່ເປັນລືສີນາມວ່າ ເວດສັນຕະໂລ ຜູ້ພາກພອຍເມືອງບ້ານ ມາບຳເພັນສິນສ້າງບາລະມີ ຢູ່ໃນປ່າ ພ້ອມສະຍາຍອດແກ້ວມາທີ່ພ້ອມໄດ້ບຳເພັນ ນັ້ນເຖິງ 7 ເນາະ ເດືອນຖ້ວນ ບໍ່ລະບວນບໍ່ມີເສດ ພະບິດາພຳພ້ອມຕານາຍທຸກເຂດ ນຳໄພພົນໝື່ນລ້ານ ປະນົມນິ້ວນັ່ງສອນ ຖາມຂ່າວຫາທຸກສິ່ງ ສັບພະສິ່ງທີ່ເປັນໄປ ບັດນີ້ຈັກໄດ້ໄຂວາຈາ ລູກພາຫ້ອງລະຄອນກວ້າງແຕ່ເກົ່າຫຼັງ ຄວາມທຸກຂັງເນາະຂັດຂ້ອງ ກະມີມາຕັ້ງຮ້ອຍຢ່າງ ພໍ່ເອີຍ ການເດີນທາງຕີນເປື່ອຍເປ້ ກັນຕຳຕ້ອງຈະຕ້ອຍຕ້ອງ ພໍເມື່ອມາເຖິງຫ້ອງສາລາທອງ ພະອິນແຕ່ງ ຈຶ່ງຕົກລົງຕັດເກດເກົ່າ ທະລົງຢ້ຽງຢ່າງລັດສີ ມາຖິ້ມຄົນດຽວດານ ໄປຫາມັນມາຈາກປ່າ ຝູງພະລາມາກໄມ້ກະມັນໝູ່ຄູ່ສູ່ອັນ ວ່າແຕ່ຂອງສັນນັ້ນ ກະມີພຽງບໍ່ໄດ້ຂາດ ພໍ່ເອີຍ ແຕ່ຫາກປຽບບໍ່ໄດ້ ແຕ່ຄາວກີ້ຢູ່ນະຄອນ ນອນເປືອຍກາຍບໍ່ມີຜ້າ ກຳພາລາຊິຕຸ້ມໂຮມ ໜາວລົມມາແລ່ນຕ້ອງກາຍ ສະບັນດອກສັນຊາຍ ຄິດເຫັນເດ້ ຄິດເຫັນຄາວເນາະຢູ່ບ້ານ ສະເຫວີຍເມືອງຄາວຕຸ້ມໄພ ພໍປານຕາຍແລ້ວເກີດໃໝ່ ພົ້ນລະຕີລູກແກ້ວ ກະແນວເຮົາຄູ່ສູ່ອັນ ສັບພະສັດສິ່ງຮ້າຍ ກະໃນປ່າໄພໜັກ ເຂົ້າບໍ່ມາລາວີ ກະບຽດບຽນຕົວຂ້າ ສ່ວນວ່າປິດຕາໄທ ສອນໄຊເອີຍ ພະຍາພໍ່ນັ້ນເດ ຍັງຄອຍສຸກຢູ່ສ້າງສະເໝີດ້ານຫຼັງໆບໍ່ເດ້ງ ອັນວ່າໂລຄາໄຂ້ໂພຍໄພທຸກໂສກ ໂລກບໍ່ມາບຽດໃກ້ຕົນເຈົ້າກໍບໍ່ລື ອັນວ່າມັນດາແກ້ວ ຜຸດສະດີແມ່ຍັງ ພະແມ່ເມືອງນັ້ນຍັງຄອຍສຳລານສຸກ ທຸກບໍ່ມີມາຕ້ອງ ກັບທັງຈັກຂຸແກ້ວອິນຊີເຈົ້າທັງຄູ່ ຍັງຄອຍໃສ່ນໍສ່ອງແຈ້ງບໍ່ມີເຊົາ ດອກມົນໝອງບໍ່ເດ້ ພໍ່ແມ່ເອີຍ ນ້ອງ. ອ້າວ ພໍ່ແມ່ເອີຍ ພໍ່ໄດ້ມາຮອດໃນປ່າຄີລີຍະວົງກົດ ມາເຊີນ ມາຖາມຂ່າວອົງພະເວດ ທີ່ກ່າວມານີ້ກະ ຄວາມສຸກກໍບໍ່ຄືຕອນທີ່ຢູ່ໃນເມືອງໃນນາ ເພ ພໍປານຕາຍແລ້ວເກີດໃໝ່ພຸ້ນແຫຼະ ພໍ່ເອີຍ ຢູ່ໃນປ່າໃນດົງ ຫາແຕ່ກິນຫົວມັນ ແລະ ໝາກໄມ້ຕ່າງເຂົ້າຢູ່ສູ່ວັນນັ້ນແຫຼະ ພໍ່ເອີຍ. ດູລາປຸດຕາແກ້ວຈອມທຳພະຍາເວດ ການແຕ່ລູກພາກຫ້ອງນະຄອນກວ້າງເກົ້າຫຼັງ ຂອງອີ່ຫຍັງທັງສິ້ນບໍ່ເໝືອນຄາວພໍ່ລູກຢູ່ ມີແຕ່ຄວາມໂສກເສົ້າຄິດເຖິງເຈົ້າຜູ້ຈາກມານີ້ແລ້ວ. ການກະທຳສ້າງຮົ້ວໄຮ່ນາສວນຍັງບໍ່ລຸລາບໄດ້ ເພາະເພິ່ນຝົນຟ້າເພິ່ນບໍ່ຢາດລົງມາ ພານິດໂຊຊາວຂ້າບໍ່ໄຫຼມາລົ້ນຫຼັ່ງ ບໍ່ເໝືອນລູກຍັງຕ້ອມຕຸ້ມ ເປັນເຈົ້ານັ່ງປອງພໍແລ້ວ. ອັນວ່າຊ້າງລົດມ້າພ້ອມພຳພົນທະຫານ ເຂົາບໍ່ເອົາກິດຈະການຢູ່ດີມີນ້ອຍ ທຸກວັນນີ້ພໍ່ຄອຍພາພົນສ້າງ ຄວາມຈະເລີນບໍ່ຄືເກົ່າລູກເອີຍ ແຄ້ນແຕ່ສັບພະໂລກບໍ່ມາເຂົ້າໃກ້ເຖິງພໍ່ບໍ່ບຽດບຽນ. ອັນວ່າມານດາເຈົ້າຜຸດສະດີກໍເໝືອນພໍ່ລູກເອີຍ ບໍ່ຄ່ອຍມີພະຍາດໄຂ້ມາເຂົ້າບຽດບຽນ ກໍເພາະບາລະມີເຈົ້າຈອມທຳໄປເລື່ອມ ປະຊາຊົນໄພ່ຟ້າສະບາຍສ່ຽງສູ່ແດນລູກຄຳເອີຍ. ຄາວນີ້ພໍໄດ້ຈາກແວ່ນແຄວ້ນກຸງໃຫຍ່ປະເສໄຊ ພ້ອມໄພພົນເສນາ ພະແມ່ເມືອງຖ້ວຍຂ້າ ດຽວນີ້ໂສສາສ່ຽງ ສູນເສຍຫາຍສະຫວ່າງ ຄວາມສາບສໍ້ສະຫວ່າງມ້ຽນ ເຫັນວ່າຜິດທັງມວນ ພໍໄດ້ໂລະລະມ້ຽນ ຄົນເທລົງນ້ຳແມ່ນາທີໃຫຍ່ ຖິ້ມໃສ່ທະເລຫຼວງ ຫຼາຍສະຫວ່າງ ພໍຈຶ່ງຢູ່ບໍ່ໄດ້ ຈຶ່ງພ້ອມໄພພົນທະຫານ ບັນດິຕາອາຈານ ຍ້ອງຢາມພະອົງເຈົ້າ ໂຊກດີມາເຖິງເທົ້າ ເຂົ້າວົງຫິມມະເວດ ຈຶ່ງໄດ້ຕົກແຕ່ງຂັນດອກໄມ້ ທຽນຄຳທຽນເງິນ ໄຕ້ຄູສຸອັນ ມີທັງຂັນເງິນພອນ ຂັນຄຳເດຍລະດາດ ພາກັນຍໍຍົກຂຶ້ນ ພຽງຕາຍັງວ່າຕາມ ຍໍໃສ່ແປະວາງຄິ້ວ ປະນົມນິ້ວຈຶ່ງກ່າວລາງ ຂໍສົມມາຈອມເຈົ້າ ໃຈເມືອງມະຫາເວດ ໂທດໄດ້ເນລະເທດເຈົ້າ ໃຫ້ໄກຫ່າງຫ່າງຫວ່າງ ໄດ້ສັງພະອົງທ່ານສ້າງ ມົງຄົນຕົວປະເສີດ ກໍເລີຍແຕກໝ້າງທັງຄ້າຍວ່າບໍ່ດີ ນານເຖິງ 7 ເດືອນຖ້ວນ ໂທສາສູນເປົ່າ ພໍ່ຈຶ່ງໄດ້ເຕົ້າໄພຟ້າ ມາພ້ອມພາມມວນ ມາເນຍວອນ ຂໍອະໂຫສິກຳຖອນ ຢ່າມີບາບເວນກຳ ບໍ່ໄດ້ເຈດຕະນາທຳໃຫ້ລູກໄກເມືອງບ້ານ ດ້ວຍເທວະດາເຈົ້າບັນດົນໃຈພວກໄພ ໃຫ້ພໍ່ຂັບໄລ່ເຈົ້າຈົນຫ່າງຫ່າງປຣາງ ເພື່ອຈະໄດ້ກໍ່ສ້າງສົມໂພດໂພທິຍານ ມາບັດນີ້ກໍຫາກສົມພະໄທປອງ ໝູ່ເທວະດາເຈົ້າມາຊ່ວຍປ້ອງຝູງຂ້າ ມາເຊີນເຈົ້າຈອມທຳພະຍາເວດ ໃຫ້ລະພະເນດຜະໜວດໄວ້ ຄືນເຂົ້າສູ່ນະຄອນ ພົນນິກອນຊາວເຊື້ອ ຂອງບຸນໝາຍເພິ່ງ ພະລູກຢ່າຖືໂທດຖອນ ເພາະຄົນໃບ້ກ່າວຫາ ໃຜບໍ່ຮູ້ວ່າເຈົ້າເປັນນັກປາດພະຍາແຫຼມ ຂ້ານີ້ມອງເຫັນຄັກແມ່ນໂພທິຍານລົງມາສ້າງ ໂພທິສົມພານໃນເມືອງມະນຸດ ຂໍໃຫ້ໂລກໄດ້ໄຫຼໄປກວ້າງ ຊິຄືນຂອງຕຸ້ມໄພປະເສໄສເຂດກວ້າງ ຊິຖວາຍໃຫ້ເຈົ້າຕັ້ງດັ່ງເດີມນັ້ນຕະນາ ລູກຄຳເອີຍ ນ້ອມ ລູກເອີຍ ກັບຄືນເມືອສາ ລູກເອີຍ ມັນຊິຄ່ຳແລ້ວ ຕາເວັນໃກ້ຊິຕົກດິນແລ້ວ ລູກກັບຄືນເມືອສາ. ລານປິດຕາໄທສົນໄຊ ຕົນພໍກັບທັງຄຸນໄພພ້ອມ ເພຍທ້າວແລະເຈົ້າຄຸນ ຂ້ານີ້ເບີດບາບໃບບຸນສົ່ງມາຫາ ຂັນສົມມາຍໍຍົກກັນໃສ່ສຽນວຽນໄຫວ ລູກຂໍອະໂຫສິໃຫ້ເວນກັນສັບພະສິ່ງ ບໍ່ໃຫ້ມາແກ່ ບໍ່ໃຫ້ມີແກ່ພ້ອນທັງຂ້າແລະໄພພົນ ການທີ່ຕົນພໍ່ເຈົ້າພ້ອມໄພເຈົ້າຄຸນ ພອນພົນຄຸນ ຂໍແອວເຊີນອົງໄທພະເວດຄືນຄອງສ້າງ ເບິ່ງບໍ່ສົມຄວນແທ້ພະຈອມຄຸນ ຢ່າໄດ້ວ່າມາຖອນຫາມຂອນ ຜີຕົກປ່າຊ້າເອົາຄືນຫ້ອງບໍ່ຮອນດີ ພໍຫາກຂາບໄຄຂ້າກະຕີຕ້ອນຈະສົ່ງໜີ ເລັ່ງແລ້ວລີບຈຶ່ງໜີພົ້ນ ຕົນລູກມາຄອງສ້າງ ບວດເປັນສີຢູ່ໃນປ່າ ມີຊີວິດແລ່ນແຄ້ນດີແລ້ວລະພໍ່ເອີຍ. ບັດນີ້ພາບພໍ່ເຈົ້າຊິມາແນວຄືນຫຼັງ ຄຸນອັບປີສິກະດານ ພໍ່ຫາກຊັງພໍແຮງແລ້ວ ແນວບໍ່ມີຄຸນຄຳ ໃຫ້ທຳພຽນຫາໃໝ່ສາເດີ ຄົງຊິໄດ້ກະມາຂຶ້ນຈະນັ່ງເມືອງ ແນວບໍ່ເປັນຕາເລື່ອງ ຢ່າວົນວຽນຫຼາຍເລົ່າ ສັ່ງຖອນເຊີນພາພໍ່ ພາໄພພົນກັບຄືນເມືອງບ້ານ ລູກນີ້ເປັນຄົນຕົກຕ່ຳທ່ານ ແຕ່ເກີດຮ່ວມຕະກຸນສູງ ແສນສິດຈູງຍໍຍົກ ກະຕ່ຳລົງລົງເລື້ອຍ ລູກນີ້ເໝືອນດັ່ງເຄໂລກອນ ພະບິດາໄດ້ບວນທົມ ວິດຈາກປາກພະໂອດແລ້ວ ຊິຄືນໄດ້ຈັ່ງໃດ ລູກນີ້ຈຳເປັນແລ້ວ ຈຳໃຈຕ້ອງຈຳຈາກ ພັດພາກຫ້ອງຈຳຕ້ອງທຸກລະທົມ ຈຳເປັນໜີບໍ່ພົ້ນ ຈຶ່ງໄດ້ຂົ່ມໃຈອົດ ພໍ່ເອີຍ ຈັ່ງພາກພຽນວຽນສູນ ເອັນດູຕົນແຕ່ລູກສະໃພ້ ຜູ້ຈຳໃຈຕ້ອງຢູ່ ແສນທີ່ທຸກຕ່ຳຕ້ອຍ ແສນທີ່ທຸກຕ່ຳຕ້ອຍ ຊິຄອຍໃຊ້ສົມກຳ ລູກຂໍນຳ ຂໍທຳພຽນສ້າງ ບວດເປັນສິງຢູ່ໃນປ່າ ການໃຫ້ກາບຕໍ່ຕາບ້ານ ພໍປານກາງ ບໍ່ລອງຄອຍ ນອນ. ຟັງພໍ່ ພໍ່ກອນ ເວດສັນຕະໂລ ຕາຕິໂຍ ພະບິດາ ຂໍນ້ອມໜຽວ ພໍ່ນີ້ປຽບດັ່ງໃບໄມ້ຫ່ຽວ ມີຮົ່ມບັງເບົາ ເງືອມແລະເງົາ ບໍ່ອາດບັງແສງແດດໄດ້ ຍາມຮ້ອນແຜດຄົນສົນບໍ່ເຢັນລູກເອີຍ. ລູກນັ້ນປຽບດັ່ງພຶກສາຕົ້ນໃຫຍ່ໃບດົກໜາ ແຜ່ສາຂາກິ່ງໃບໄກມາກ ໂຄນຮາກເຂົາເພິ່ງຊ່ອນ ຫາຍຮ້ອນຢູ່ເຢັນແທ້ໜາ. ດຽວນີ້ສີພີກວ້າງນະຄອນໃຫ້ຮົ່ມ ມີແຕ່ລົມລວງຕ້ອງອາຍເອົາອັ່ງມາ ປະຊາຊົນທັງຄ້າຍຄອງຕາຍເພາະຮ້ອນຈີ່ ລູກບໍ່ຄືນສີພີກວ້າງນະຄອນຫຼວງວ່າງເປົ່າແທ້ເດີ. ພໍ່ຈະບໍ່ຄືນຕ່າວປີ້ນເມືອບ້ານຜ່ານນະຄອນລູກຄຳເອີຍ. ນີ້ນາ ຂໍເຊີນລູກແກ້ວແນວນໍສັບພັນຍູ ໃຫ້ຮັບເອົາຂັນນິມົນພໍ່ພະຍາດຽວນີ້. ລູກຢ່າມີຄວາມຫຼຽວເປັນລາຍດັ່ງເສືອໂຄງຫຼາຍທ່ອນ ພໍ່ຊິອົກແຕກມ້າງ ຄັນເວົ້າເລື່ອງເກົ່າມາ. ຄວາມຜິດມີທໍ່ຊ້າ ກະຕາບຸງຢ່າງ ໃຫ້ລູກຖິ້ມເສຍຄືນຫຼັງ ຄວາມຄຽດຊັງຢ່າຂັງຢູ່ ຫາໄທຍັງໃຫ້ຖິ້ມໄປໜ້າ. ລູກຢ່າຖືສາທອນຄວາມບໍ່ດີຂອງພໍ່ ໃຫ້ລູກເອົາແຕ່ຂໍ້ດີໆດັ່ງນັ້ນນາ ຈຶ່ງແມ່ນບ່ອນເບື້ອງອຸເບກຂາ. ລູກຢ່າສາຄວາມຮ້າຍ ຄວາມດີຈັ່ງໄປໜ້າ ຄວາມຮ້າຍພາກວັດແກ່ງຄືນຫຼັງ. ລູກຢ່າຖືສາຮ້າຍ ມັນຜິດຮີດສິນທຳ ຄົນເຮົານັ້ນບຸນກຳຕົກແຕ່ງ ອະນິດຈັງແຕ່ງໄວ້ດີຮ້າຍຄູ່ສູ່ແນວ ກຳມັກຕົກແຕ່ງຂຶ້ນ ໃຜຊິເວັ້ນຫຼີກທັນກຳໄດ້ເດ. ຄັນລູກຊິຖືສິນຖືທຳ ຢ່າສູ່ຖືຫຼາຍເລື່ອງ ໃຫ້ລູກເມືອສ້າງປາເສໄສ ຕຸ່ມພາຍ ຊັບສິນມີບໍ່ໃຫ້ ຕາມເຈົ້າຊິຈ່າຍທານ ພໍແລ້ວອາຫານມີມາກລົ້ນ ຂອງສັນບໍ່ອຶດຢາກ ຢ່າຊິທຸກຍາກໂຍງ ໃຫ້ຍຸງຫິນຫ້ອຍຕອມ ຮ່າງກາຍພ້ອມສີເສົ້າ ເພາະກິນມັນຕົ້ມບໍ່ເປື່ອຍ ກິນໝາກຜົນໝາກໄມ້ ບ້ານວ່າເສືອຄາງລຽງ ຟັງສຽງສິ່ງສັດຮ້ອງ ຕ່າງເຄື່ອງມະໂຫລີ ຊັ້ນບໍ່ໂຄຊະນີລິງແນວ ຊິປຽບດັ່ງນາງລ້ຳເລີດ ໃຜຊິເຫັນດີດ້ວຍ ແນວຄົນດີມາຢູ່ປ່າ ລູກຄຳເອີຍ ບໍ່ແມ່ນຂ້າທາງບາງ ຊິມາຍ່າງຢູ່ຜູ້ນັ້ນເທີນາ ລູກຄຳ. ໂອ້ຍ ນ້ອງ ລູກເອີຍ ກັບຄືນເມືອສາ ຕຳບັກຫຸ່ງຊິຄາຍເຄື່ອງ ລູກເອີຍ. ອ້າວ ພໍ່ກໍເຊີນຕັ້ງສອງເທື່ອເນາະ ເທື່ອທີສາມກໍວ່າໄປແລ້ວ ບາດນີ້ກໍພະເວດ ຮະ ພະເວດກໍຊິອົດໃຈບໍ່ໄຫວ ກໍຊິໄດ້ກັບຄືນເມືອ. ຫຼຽວເບິ່ງໜ້າຜູ້ໃດກໍຄືຈັ່ງວ່າປວດຂາ ນັ່ງໜ້າບິດໜ້າງໍຢູ່ ມັນກໍຊິດົນໄປເນາະ. ເພາະນັ້ນກໍຊິຂໍຮັບຂັນນິມົນຈາກພໍ່ພະຍາເດີ ບັດນີ້ເດີ. ອົງພະເວດຊິໄດ້ກັບຕາຄືນເມືອ ເອົາຂັນຫ້າ ມອບໃຫ້ລູກເພິ່ນ ພຸ້ນ ທາງພຸ້ນ ຫັນໜ້າໄປທາງ ມອບໃຫ້ພໍ່ພະເວດ. ເມືອບໍ່? ເມືອບໍ່? ເມືອ ເມືອ ເມືອເນາະ. ເຊີນເນາະ. ສາທຸ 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 ສາທຸ. ເມືອແລ້ວບາດນີ້ນະ. ບາດນີ້ພະເວດຊິໄດ້ລາປ່າ. ສຽງຄ້ອງກໍມີເດ້ຕິເນາະ ສຽງຄ້ອງ ສຽງກອງຕິ. ໂອ້ ຄ້ອງເອົາໄປແລ້ວ. ໂອ້ ເອົາ ຕ້ອງມີຄ້ອງໜ້ອຍ. ບາດນີ້ພໍເມື່ອສາວເມືອງຫວາຍ ກະຍິງຊາຍເວົ້າຂອງຄອງ ຂັນນິມົນສໍສອງ ໃຫ້ຂຶ້ນບ້ານກະຕ່າວເມືອງ ຄຳຄຸນເຄື່ອງແຂນຂອງ ໃນໃຈໄດ້ຈຳຈາກ ທຸກທີ່ຄຳເກົ່າເກ້ຍ ໂຍມໄວ້ໃຫ້ພົນພັນ ແສນອັນສາວເມືອງກອມ ຂໍສົມມາຍອມໂທດ ເຮົາຜູ້ເປັນມິງບ້ານ ໃຫ້ໃຈກວ້າງຈະດັງອິນ ພໍໄດ້ຍິນຄຳເວົ້າ ກິເລດທຳທຸກຢ່າງ ວິຫານພົມກໍເກື້ອ ກະໃຈກວ້າງໄດ້ແຜ່ຜາຍ ຄາຍຄຳຂາດເຄືອງແຄ້ນ ກະໃຈດີນຳທຸກສິ່ງ ເປັນດັ່ງນ້ຳວັງໃສສ່ອງແຈ້ງ ຢ່າມີເພື່ອເຈົ້າຂຸ່ນມົວ ເມດຕາທຳກັບຄືນບ້ານ ຂອງເມືອງສັງເກົ່າ ພໍ່ຢ້ານເປັນເລົາເຮືອ ຊິຄອຍຕຸ້ມເຈົ້າຕ້ອມຄືນ ຢືນຂາດຽວບໍ່ໄດ້ ເອົາໃຈໃສ່ສອງທາງ ພິຈາລະນາດີທຸກເມື່ອ ທຳມະຜາເພື່ອກວ້າງ ທຳມະຜາຍເພຍເກື້ອ ອຸເບກຂານັ້ນ ຊິມີສຸກ ລະວັງແກ່ເອົາປຽບ ຄຽດຄຸນບໍ່ມີແລ້ວ. ບາດນີ້ຂອບວ່າພະເວດເຈົ້າ ເປີດເບື້ອງເລີຍຮັບຂັນນິລະມົນ ມີທັງທຽນເງິນພ້ອມ ທຽນຄຳເດຍລະລາດ ກັນດອກໄມ້ກະຫຼາຍສິ່ງນານາ ມາລາຫອມຍົກໃສ່ຂັນຍໍນ້ອມ ພະເວດນ້ອງກໍຮັບແລ້ວ ຄຳກ່າວລາດທະນາ ພະກໍສັ່ງລາວ່າ ໃຫ້ຄອຍຢູ່ດີເຢີ ໂອ້ຍ ພູມສາທານເພື່ອນ ເຂົ້າວົງກົດລະວັງແວດ ເຕືອນທຳພາໂນແຜ່ນລ້ານ ສະຖານຫ້ອງໃຫ້ຄອຍດີ ລາກ່ອນເດີ ລາທັງສາລາແກ້ວ ພະຍາອິນໄດ້ທານຖອນ ກາງເວັນເຮົາຄອຍຖ້າ ກາງຄືນໄດ້ພຽນພຳ ຍາມຄ່ຳລຳລັງສິ່ງ ຕົນຂ້ອຍຊິຕ່າວລາ ລາທັງຄູຫາທຳ ນາງຈຳມາລີທີ່ເຄີຍນັ່ງ ບັດນີ້ຮຽນຊິລາຈາກເຈົ້າທັງກາຍ ໃຫ້ຄອຍຢູ່ດີເຢີ ໂອ້ຍ ຜູ້ມຸສາໂບກນ້ຳ ສາມທາງເຈົ້າທ່າທ່ຽວ ບົວຂຽວທັງບົວແບ້ ໃບບາງປິ່ນເປີດ ດອກເຄືອເຮືອງຮຸ່ງນ້ຳ ບົວແກ້ວເຈົ້າກາບຂຽວ ບົວແດງແກ້ວ ບົວຂຽວເດຍລະລາດ ໝາກໃຫຍ່ທໍແຜ່ນລົງ ທີ່ເຮົາໄດ້ພຳສະເຫວີຍ ລາກ່ອນເດີ. ຍ ຝູງໝູປາລອຍນ້ຳ ປາມົນທັງປາສອຍ ປາຍາງບອນ ຂາວຄໍ ປາ ປາເຂັງ ຄໍກັງ ກະມັງກອນ ແກ້ມເຕົ້າ ທຸກເຫຼົ່າຝູງນາບນ້ຳ ຊິລົງແລ້ວຄູ່ສຸອັນ ໃຫ້ຄອຍຢູ່ດີເຢີ ໂອ້ຍ ປະປະໂຕໃຫຍ່ກວ້າງ ມີຊ້າງມາງອົງ ຝູງໝູສັດຊ້ຳເຊື່ອງ ຊ້າງດົງກໍລະວີ ຄວາຍເຖື່ອນງົວແມ່ລ້ານ ກະທິງພ້ອມຈະພຳເມີຍ ໃຫ້ຄອຍຢູ່ດີເຢີ ຍາມຄ່ຳຝູງໝູວິ່ງບິນແຊວຈະສົນສົນ ຍາມຝົນຝູງແມງງ່ວງ ຈັກກະຈັນແມງແຄງ ຂໍໃຫ້ມີຄວາມສຸກກະຢູ່ຍືນຍາວໝັ້ນ ຢ່າໄດ້ມີໂພຍໄພຮ້າຍອັນຕະລາຍມາບັງບຽດບັດນີ້ ຂ້າຈະຄືນເມືອສ້າງ ປາເສສາຍນໍແກ້ວ ກູຄືນເມືອຢູ່ສືບສ້າງເປັນເຈົ້ານັງປອງ ພວກເຈົ້າເຄີຍຄອງຕຸ້ມດົງດອນ ໃຫ້ຄອຍຢູ່ດີເຢີ ໂອ້ຍ ອາຍຸຍືນຍິ່ງລ້ຳ ເຖິງເທົ່າໝື່ນວັດສາ ວັນນະໃສສ່ອງແຈ້ງ ພະຈັນເພັງປຸນປຽບ ສຸກກະເສີມດັ່ງຟ້າ ສະຫວັນພຸ້ນດັ່ງດຽວ ພະລະລາຍເຫຼືອລົ້ນ ສັນດຽວອົງພະເວດ ຍາມເມື່ອມໍລະນາດແລ້ວ ໃຫ້ໂງ່ຄົງໃສ່ນິບພານ. ບັດນີ້ພະພໍ່ເຈົ້າທັງໝູ່ພົນຫານ ພາກັນຕົກທາງ ທາງບັນດາເລື່ອງຍ້າຍ ລູກຈັກຄືນເມືອບ້ານ ສະເຫວີຍເມືອງຕາມພໍ່ ເມືອຈັກຄືນຄວາມ ເມືອຈັກຄືນຄວາມເຈົ້າ ພະບິດາຕາມວ່າ ຢ້ານຊິບາບແລ່ນຕອງ ຢ້ານຊິບາບແລ່ນຕອງ ກຳນັ້ນແລ່ນສະໜອງ ລູກຈະເອົາຕົວເອົາຄວາມເຈົ້າ ພະບິດາຕົນພໍ່ ກາບທັງຊຸມໄພຟ້າ ມາຕ້ອນແຫ່ຄືນ ຄວາມວ່າແລ້ວ ຍົວລະຍາດເດີນທາງ ສົນສົນໄຫຼແຫ່ພະອົງຄືນສ້າງ ບາງຄົນຂາບລຳເຕັ້ນ ດີພະໄທມ່ວນຊື່ນ ດີໃຈນຳພະບາດເຈົ້າ ກະຄືນເຂົ້າສູ່ເມືອງ ຕໍ່ໄປນີ້ຈະບໍ່ມີຄວາມເຄືອງແຄ້ນ ໃນມະໂນທຸກສິ່ງ ສະພາບຄວາມກໍ່ຫຍຸ້ງເສຍ ສວ່າງຄວາມກະຫາຍ ປະຊາຊົນໄທເມືອງທັງຄ້າຍ ກໍຈັກໄດ້ເພິ່ງບຸນພະຍາເວດສັນດອນ ຢູ່ທັງກິນທັງສ້າງ ອານິສົງຫໍຍູ້ສົ່ງ ບາດວາລາໂລກແລ້ວສະຫວັນຟ້າ ກວ້າງສູງຄູຍ ນ້ອມເທສະນາ ປະລິໂຍສະເນ ນິດຕິຕັງ ກໍສະເດັດຕົວລະບວນ ຄວນເທົ່ານີ້ ກັນຕິຄອງ ໃຫ້ແດ່ຢູ່ ນອນ. ສາທຸ ກະຖືວ່າການເຊີນພະເວດໄດ້ຈົບລົງເນາະ ຍາດໂຍມ. ຕໍ່ໄປກະຊິໄດ້ຄາລະວະ ແລ້ວກະຮັບພອນເປັນລຳດັບສືບຕໍ່ໄປ. ກະຖືວ່າໄດ້ຈົບລົງແລ້ວ. Now we finish the invitings of the Prince Vessantara chantings. We are together to the final respect chanting before we receive the special blessing from Buddhist monk. Now you have to prepare, you put your hand out together and you will receive the blessing from monks. ຕໍ່ໄປກໍຂໍເຊີນຄາລະວະພ້ອມກັນເດີ. ກາເຍນະ ວາຈາຍະ ວະ ເຈຕະສາ ວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫັນຕຸ ອັດຈະຍັນຕັງ ກາລັນຕະເລ ສັງວະຫິຕຸງ ວະ ພຸດເທ. ກາເຍນະ ວາຈາຍະ ວະ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫັນຕຸ ອັດຈະຍັນຕັງ ກາລັນຕະເລ ສັງວະຫິຕຸງ ວະ ທຳເມ. ກາເຍນະ ວາຈາຍະ ວະ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫັນຕຸ ອັດຈະຍັນຕັງ ກາລັນຕະເລ ສັງວະຫິຕຸງ ວະ ສັງເຄ. ກໍຂໍຂອບອົກຂອບໃຈນຳສັດທາຕົນຍາດໂຍມທີ່ໄດ້ເສຍສະຫຼະເວລາອັນມີຄຸນຄ່າມາຮ່ວມກັນເຊີນພະເວດໃນຄັ້ງນີ້. And we are thank you again for everyone who participate these ceremonies and who are acting in this story. May everyone be happy and healthy and peaceful. Thank you so much. ສັບພະໂລກະວິມຸດໂຕ ສັບພະສັນຕະປະວັດສິໂຕ ສັບພະເວລະມະຕິຄັນໂຕ ນິບພຸດໂຕ ຈະ ຕຸວັງ ພະວະ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນາສັດຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ. ມ່ວນເນາະ ຜູ້ອອກເນາະ ປີໜ້າຊິໄປຈ້າງໜັງມ່ວນພຸ້ນ ປີໜ້າຢ່າໄດ້ໄປຈ້າງໜັງຢູ່ມ່ວນ. ເອົາ ນີ້ຕຽມແຫ່ເດີ ມື້ນີ້ເດີ. ເອົາ ນິມົນໃຫ້ຄູບາອາຈານຂ້ານ້ອຍ. ຕຽມຜ້າພະເວດຢູ່ທາງນີ້ ພໍ່ອອກມາຊ່ອຍເອົາຜ້າພະເວດເດີ ທີມງານເຮົາ.